ສະບາຍດີ ມາພົບກັບບ່າວຈັນເນາະ. ມື້ນີ້ຊິພາມາເບິ່ງເຜົ່າຕອງເຫຼືອງກັນເນາະ. ອັນນີ້ຈະແມ່ນເຂົານອນເນາະ ເພິ່ນນອນ. ຈະໄປເບິ່ງຫຼັງຕໍ່ໄປກັນເນາະ ເພາະວ່າມາຢູ່ນີ້ກະມີແຕ່ສາມຄົນ ເພິ່ນຈະຢູ່ໃນປ່າເນາະ. ອັນນີ້ກໍຈະແມ່ນສາວລີ ສາວລີກຳລັງດູດບຸຫຼີ່. ໄປເບິ່ງຫຼັງທີສາມກັນເນາະ. ອັນນີ້ກໍຈະແມ່ນ ເອີ້ນພໍ່ຕູ້ເນາະທຸກຄົນ ເອີ້ນພໍ່ຕູ້ ເພາະວ່າເພິ່ນກະມາ. ອັນນີ້ກໍຈະແມ່ນລົກໄກ່ເນາະທຸກຄົນ. ອັນນີ້ຈະແມ່ນລົກໄກ່ທີ່ອ້າຍບຸນນຳເພິ່ນໄດ້ປັບປຸງບ້ານເຜົ່າຕອງເຫຼືອງ. ອ້າຍບຸນນຳເພິ່ນກະດີທຸກຄົນ ດູແລເທກແຄດີເນາະ. ອ້າຍບຸນນຳເພິ່ນກະໄດ້ເອົາໄກ່ມາລ້ຽງ. ອັນນີ້ກໍຈະເປັນລູກໄກ່ ອັນນີ້ຈະເປັນໄກ່ທີ່ອ້າຍບຸນນຳລາວໄດ້ນຳເຂົ້າມາເນາະ. ອັນນີ້ຈະແມ່ນທິວທັດອ້ອມລູກໄກ່ເນາະ. ກໍຈະປະມານນີ້ແຫຼະທຸກຄົນ. ເຮົາຈະຍ່າງລົງໄປເບິ່ງທາງລຸ່ມກັນເນາະ ໄປເບິ່ງທິວທັດໃນບ້ານຊົນເຜົ່າຕອງເຫຼືອງກັນ ວ່າມັນຊິງາມສ່ຳໃດ. ອັນນີ້ຈະແມ່ນຫ້ອງນ້ຳເນາະທຸກຄົນ ແລະ ອັນນີ້ກໍຈະແມ່ນບ່ອນອາບນ້ຳເນາະ. ອ້າຍບຸນນຳເພິ່ນກໍໄດ້ເປັນຄົນປັບປຸງ ແລ້ວກໍສວຍງາມ. ຍັງຈະມີການປັບປຸງເລື້ອຍເນາະທຸກຄົນ. ອ້າຍບຸນນຳເພິ່ນກະດີເນາະທຸກຄົນ. ເຮົາກະເປັນຜູ້ທີ່ໄດ້ຮັບມອບໝາຍໄປແປງກະຕອບ ຫຼືວ່າແປງທີ່ພັກອາໄສຂອງຊົນເຜົ່າຕອງເຫຼືອງ. ອັນນີ້ຈະແມ່ນເຮືອນຄົວວ່າຊັ້ນຊະເນາະ ເພາະວ່າບ່ອນເອົາໄວ້ຖ້ວຍບ່ວງເຮັດແຕ່ງກິນຂອງຊົນເຜົ່າຕອງເຫຼືອງ. ອັນນີ້ກໍຈະແມ່ນທິວທັດອ້ອມລອບເນາະ ອ້ອມໝູ່ບ້ານເຜົ່າຕອງເຫຼືອງ. ກໍຊິປະມານນີ້ເນາະທຸກຄົນ ເພາະວ່າອ້າຍບຸນນຳເພິ່ນກໍໄດ້ປັບປຸງມາຫຼາຍເຕີບແລ້ວ ກະໃກ້ມໍຊີແບບສະດວກສະບາຍແລ້ວ ເພາະວ່ານ້ຳໄຫຼທຳໄມກໍມີໝົດແລ້ວເນາະ ໄຟກໍເພິ່ນກໍເອົາມາໃສ່ແລ້ວ ກໍເປັນແຜງໂຊລາເຊວ ແຕ່ເຮົາກໍບໍ່ໄດ້ຖ່າຍເບິ່ງເນາະ ເພາະວ່າເຮົາໄດ້ເຮັດວຽກ ບໍ່ມີເວລາ ເວລາພັກຜ່ອນກໍໄດ້ມາຖ່າຍ. ອັນນີ້ກໍຈະແມ່ນຍາມແລງເນາະ ອັນນີ້ຈະແມ່ນທາງຍ່າເຂົາຢູ່ ແມ່ຕູ້ເນາະ ແມ່ຕູ້ເພິ່ນຢູ່ສະຫະລັດເນາະ ໄດ້ໃຫ້ມອບໝາຍໃຫ້ອ້າຍບຸນນຳໄດ້ເຮັດທີ່ບ່ອນພັກ ທີ່ຊົມວິວເນາະທຸກຄົນ ແລະ ພວກເຮົາ ທີມງານພວກເຮົາກໍໄດ້ລົງມືກະກຽມຕັ້ງສະຖານທີ່ ອະນາໄມສະຖານທີ່ເນາະ. ອັນນີ້ຈະແມ່ນໄມ້ເນາະ ມາຮອດນີ້ກະຮົບຮ່າງ. ທຸກຄົນຈະຈົບຄລິບພຽງເທົ່ານີ້ເດີ.